ຊົມແຫຼ່ງທ່ອງທ່ຽວຂອງແຂວງໄຊສົມບູນ ບັນຍາກາດເປັນແບບໃດເນາະ ໄປຮັບຊົມພ້ອມກັນເລີຍເນາະພີ່ນ້ອງ ໄປ. ຕອນນີ້ຊິພາຜູ້ຊົມເຂົ້າມາທ່ຽວຖ້ຳຂອງພະເຈົ້າອະນຸວົງເນາະ. ໄປເບິ່ງບັນຍາກາດໃນຖ້ຳຂອງເຈົ້າອະນຸວົງນຳກັນເລີຍພີ່ນ້ອງ ໄປ. ເຊິ່ງເປັນທະຫານເນາະ ເປັນຮູບປັ້ນທະຫານທີ່ວ່າເຝົ້າຢູ່ຖ້ຳເນາະ. ທະຫານທີ່ເຝົ້າຢູ່ຖ້ຳຂອງພະເຈົ້າອະນຸວົງເນາະ. ໄປ ເຂົ້າໄປທ່ຽວຖ້ຳກັນພີ່ນ້ອງ. ນີ້ກໍຊິເປັນຊ້າງມ້າຂອງທ່ານອະນຸວົງຫັ້ນແຫຼະເນາະ ໃສ່ອອກເສິກເນາະ ຊ້າງເຜືອກແຫຼະ ມ້າແກ້ວ ສຸດຍອດເລີຍ. ເປັນຫຍັງເພິ່ນ ເຂົ້າໃນຖ້ຳເລີຍຕອນນີ້ ໄປພີ່ນ້ອງ. ບູຊາກັນແລ້ວເນາະ. ຢ່າສູບ ຍາມບັດກຳເດີ ເຈົ້າຖິ່ນເຈົ້າ ຂໍທ່ຽວຊົມຖ້ຳແດ່ເດີ ຕື່ນຫ່ວງ. ຕຸ້ຍ ສູບຢານະແມ່ ບູຊານະ. ໂອ້ ເຢັນດີ. ສູບຕົງນີ້ບໍ່ອ້າຍ? ອໍ ເຂົ້າໄປໄດ້ເລີຍ. ລິກກອງເຂົ້າກັບຄົນ ລິກກອງບໍ່ທັນແລ້ວ. ອີກ ຜູ້ໄທມັນເກົ່າ ຜູ້ນີ້ ບໍ່ເປັນເກົ່າຢູ່ນີ້. ຍັງເຕັ້ນຢູ່ຊັ້ນນະ. ຈິມ ຢ່າໄປໃກ້ຫຼາຍ ເຂົາຊິຢູ່ບໍ່ຢາກມີ. ອີວ ຝົນຕົກ. ຝົນຕົກຫຼໍອີ່ຫຼີຢູ່ນີ້ນີ້. ຜູ້ນ້ອຍໆນີ້ຍິ້ມດີແທ້. ມັນນັ້ນ ແສງເຂົານີ້ ເນາະ ແຕ່ເດີ ແສງມັນສ່ອງມາກ. ແມ່ນແລ້ວຈ້າ. ຫຼົບຢູ່ນີ້ກ່ອນ. ມາເດ້ ເອົາຢູ່ໃນທີ່ແຈ້ງບໍ່ເນາະ ງາມເນາະ. ຂອງແທ້ຢູ່ພຸ້ນຊັ້ນ. ໄປ ກໍມາຖ້ຳທີສອງແຫ່ງເຢັນ ບັນຍາກາດສຸດຍອດເລີຍ. ຖ້ຳຍາວເລິກເນາະ. ເອົາ ຍາມປະກຳເດີ ມາທ່ຽວຊົມຄວາມງາມ. ເຕະສຸດແລ້ວ. ຖ້ຳເຈົ້າອະນຸວົງເນາະ ເຊິ່ງຂ້າງໃນນີ້ກໍມີຮູບປັ້ນຂອງເພິ່ນເນາະ ມີທະຫານເສນາ. ມີທ່ານເສນາອາມາດເນາະ. ດຽວຊິມາໃຫ້ເຮຍເຝົ້າຢູ່ຖ້ຳນີ້ເນາະ ແມ່ນຮູບປັ້ນຂອງເພິ່ນ. ເບິ່ງ ຜູ້ຊົມໄດ້ເບິ່ງໄດ້ຊົມເນາະ ບາລະມີຂອງເຈົ້າອະນຸວົງ ປະຫວັດສາດຂອງລາວນີ້ເນາະ. ນີ້ກໍຊິແມ່ນນາຖ້ຳ ຂົນລຸກເລີຍເນາະຕອນນີ້ເນາະ. ນີ້ກໍຊິແມ່ນທະຫານເພິ່ນເນາະ ນີ້ ຂົນລຸກເລີຍ. ຂົນລຸກເລີຍ. ເບິ່ງຊື່ນຊົມບາລະມີຂອງເພິ່ນເນາະ ນັ່ງຢູ່ໃນຖ້ຳນີ້ເນາະ. ໄປ ເຂົ້າໄປທາງໃນ. ຄວາມເລິກກໍຊິປະມານ 100 ແມັດເນາະ ຖ້ຳນີ້ 100 200 ແມັດເນາະ ຕົວຍາວ. ອຸ້ຍ ນ້ຳ ອັນນີ້ຫວາ ຄວາມຊຸ່ມຄວາມເຢັນນະເນາະ. ສຸດຍອດເລີຍ. ຕົວນີ້ຊິເປັນບ່ອນເກັບນ້ຳເລີຍເນາະ ນ້ຳຈະຍ້ອຍລົງມານີ້ເນາະ. ແຕ່ກີ້ນ້ຳຊິບໍ່ໄຫຼບໍ່ເນາະ ຄືແທ້ເນາະ ນ້ຳຝົນເນາະ ນ້ຳບໍ່ໄຫຼ. ຝົນຢຸດ ນ້ຳຈະຍ້ອຍຊຶມລົງມາເລີຍ. ຄວາມເຢັນເນາະ ເບິ່ງແຕ່ນີ້ແຫຼະເນາະ ເປັນຕານ້ຳຊຶມລົງມາ. ໂອ້ ແຮງເລິກເນາະ ທາງນີ້ເນາະ. ຄວາມງາມສຸດເລີຍຕົວນີ້ ງາມເລີຍຕົວນີ້ເນາະ. ສຸດຍອດຕົວນີ້ ນ້ຳຜາເຫຼື້ອມຍາບໆເລີຍ. ກັບແລ້ວເນາະ. ຮະ? ສຸດບໍ່ທັນເນາະ? ໄປອີກໄດ້ຢູ່ ໄປອີກໄດ້ຢູ່ເນາະ. ໂອ້ ຄວາມເລິກຕົວນີ້ ນ້ຳຜາເນາະ. ເອີຍ ເລີ່ມຫຍັບໆເລີຍ. ຄວາມງາມເລີ່ມຫຍັບໆເລີຍ ສຸດຍອດເລີຍ.